ຝາກກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີ. ເຕົ່າງອຍ ເຕົ່າງອຍ. ສະຫວັດ ຮະ? ຄືວ່າມືດນະ. ຄືມືດນະ. ມືດແທ້ຫວາ. ອັນນີ້ແມ່ນພະຍາເຕົ່າງອຍ ທີ່ນັກຮ້ອງສາວຈິນຕະລາເພິ່ນມາຮ້ອງເພງຢູ່ນີ້ນະ. ຍັງມືດເລີຍ ຍັງມືດນະ. ນີ້ເດ້ ງາມໆ ເຕົ່າງອຍ. ເອີ ເອົາຫຍັງເຮັດ? ຮະ? ຮະ? ຜືເຮັດ ຜື? ເອີ ຜືປູສາດ ໂອ້ ສາດ ຜືອັນທີ່ສານສາດຫວາ? ເອີ ນັ້ນ ໄປເບິ່ງ ໄປເບິ່ງ ເອີ ໄປ ໄປ ໄປເບິ່ງອີກບ່ອນໜຶ່ງເນາະ ວ່າເພິ່ນເອົາຜືເຮັດ ເອົາອັນນັ້ນເຮັດ ຊິເປັນແນວໃດ ເບິ່ງກັນເລີຍ. ຢູ່ປະເທດໄທນີ້ເພິ່ນເຊື່ອຖືວ່າພະຍານາກເປັນພະພຸດທະຮູບທີ່ສັກສິດເນາະ ໃສ່ກໍມີແຕ່ພະຍານາກ. ງາມຫຼາຍນະ. ນີ້ບ້ານໂຄກງອຍເນາະ ເຂົາເຈົ້າເຮັດປັ້ນຂຶ້ນມາ. ເຂົາເຈົ້າເອົາສານສາດມາເຮັດ ງາມຫຼາຍ. ມັນເປືອງເດີ ເປັນບ້ານເຕົ່າງອຍນະ. ເປັນຂະບວນທີ່ວ່າເຂົາເຈົ້າແຫ່ ເອົາໄວ້ແຫ່ຍາມບຸນ ຍາມເທດສະການຕ່າງໆເນາະ. ຕົວນີ້ເປັນສັນຍະລັກຂອງພະເຈົ້າຢູ່ຫົວເຂົາເຈົ້າ. ໃຫຍ່ເຕີບເນາະ. ອະລັງການງານສ້າງເນາະ ງາມຫຼາຍ. ເບິ່ງແລ້ວກຸ່ມໄລກຸ່ມແຊຢູ່ໃກ້ໆ ຢ່າລືມກົດໄລກົດແຊ.